ກ່ອນອື່ນກໍຂໍຄຳວ່າສະບາຍດີກ່ອນເນາະ. ວັນນີ້ສຳລັບຕົວຂອງຂ້າພະເຈົ້າຊິໄດ້ມາແນະນຳກ່ຽວກັບວິທີການເຮັດຄຸຕິດບັດຂະໜາດ 3x4 ເນາະ 3x4 ນິ້ວ ເຮົາຊິເຮັດຈັ່ງໃດ ສົມມຸດວ່າເນາະ ກະກ່ອນອື່ນເນາະ ກ່ອນເຮົາຊິເຮັດຄຸຕິດບັດ ເຮົາຕ້ອງມີໂປຣແກຣມໃດໂປຣແກຣມໜຶ່ງກ່ອນໃນການເຮັດຮູບເນາະ ວ່າ ແຕ່ສຳລັບຕົວຂອງຂ້າພະເຈົ້າຊິເອົາໂປຣແກຣມ Photoshop ມາໃນການເຮັດຮູບ 3x4 ເນາະ ຄ່ອນຂ້າງ ກໍຊິເວົ້າແລ້ວ ກໍຂໍທີ່ວ່າຄ່ອນຂ້າງຈະ ແລ້ວເຮົາກໍປິ່ນຜ່ານ Photoshop ໄປເລີຍເນາະ ປິ່ນຜ່ານອອກຈາກ Photoshop. ກ່ອນອື່ນເຮົາທຳການເປີດ Photoshop ເຂົ້າມາກ່ອນເນາະ ຖ້າທ່ານໃດບໍ່ມີກໍໃຫ້ທຳການຕິດຕັ້ງກ່ອນກໍໄດ້. ທຳການຕິດຕັ້ງ ຫຼັງຈາກນັ້ນ ເຮົາກໍເປີດເຂົ້າມາໄດ້ໜ້າຕ່າງແບບນີ້ ເຮົາທຳການຕັ້ງຄ່າ ທຳການຕັ້ງຄ່າ ຕັ້ງຄ່າກະດາດ 3x4 ເຮົາຕັ້ງ 3 ຂຶ້ນກ່ອນ ແລ້ວກໍຄູນ 4 ຕັ້ງ 3x4 ຕັ້ງ 3x4 ຕັ້ງເປັນເຊັນຕີແມັດ ນີ້ຄືເຮົາຕັ້ງຂະໜາດ 3x4 ໃນໜ້າຈໍ ຢ່າງອື່ນຄືເກົ່າເບິດ ຫຼືວ່າເຮົາຈະຕັ້ງ 3x4 ໄປອື່ນ. 3x4 ທຳການກົດໄປໂອເຄເນາະ ກໍຊິໄດ້ຢູ່ປະມານນີ້. ອັນນີ້ສຳລັບເຮົາຊູມອອກຊູມເຂົ້າໄດ້ ສາມາດຊູມອອກຊູມເຂົ້າໃນຕອນທີ່ເຮົາເຮັດງານໄດ້. ນັ້ນ ເປີດຮູບເຂົ້າມາທີ່ເຮົາຈະແກ້ໄຂ ຫຼືວ່າເອົາມາທຳການເຮັດຮູບຕິດບັດ ກໍທຳການໄປທີ່ຄຳວ່າດາວໂຫຼດເນາະ ເຮົາເກັບຮູບໄວ້ບ່ອນໃດ ໄປເບິ່ງບ່ອນດາວໂຫຼດຂອງເຮົານະ. ຂ້າພະເຈົ້າຊິຂໍເອົາຮູບຄົນນີ້ ຊາຍຄົນນີ້ມາເຮັດເປັນຕົວຢ່າງໃຫ້ເບິ່ງ. ກ່ອນອື່ນເຮົາບໍ່ມັກເສື້ອເນາະ ເຮົາບໍ່ມັກເສື້ອ ສົມມຸດເຮົາຕ້ອງການຈະປ່ຽນເສື້ອໃຫ້ເຂົາ ໂດຍທີ່ເຮົາຈະເອົາຕົວນີ້ໄປໃສ່ເປັນເສື້ອແວັດ ຫຼືວ່າເສື້ອແບບ ເພື່ອຈະເອົາໄປຕິດຮູບຕິດບັດໃນທົ່ວໄປ. ເຮົາທຳການລົບກ່ອນ ທຳການລົບສາກຫຼັງອອກໄປກ່ອນ ທຳການລົບສາກຫຼັງອອກໄປ. ເຮົາບໍ່ເອົາເນາະ ເຮົາບໍ່ເອົາ ເຮົາເອົາແຕ່ສ່ວນທີ່ເຮົາຕ້ອງການຈະເອົາໄປ. ທຳການລົບອອກໄປກ່ອນເນາະ. ຂ້າພະເຈົ້າຕ້ອງການເອົາແຕ່ຫົວຢ່າງດຽວໄປ ຕ້ອງການເອົາແຕ່ຫົວຢ່າງດຽວໄປ. ເອົາມາພີ້ເນາະ ຕ້ອງການເອົາມາໜ້າຕ່າງນີ້ ທຳການ copy ທຳການ copy ກົດ Ctrl T ເນາະ ທຳການຫຍໍ້ຕົວນີ້ເຂົ້າໄປ. ຫຼັງຈາກເຮົາໄດ້ສ່ວນນີ້ມາແລ້ວ ເຮົາກໍເອົາເສື້ອທີ່ເຮົາຕ້ອງການ ເສື້ອແວັດເນາະ ທຳການເອົາເສື້ອ ທຳການໃສ່ຢູ່ desktop ເນາະ ທຳການເປີດເສື້ອແວັດເຂົ້າມາ. ອັນນີ້ຄືເສື້ອແວັດ. ທຳການຕັດເສື້ອແວັດກ່ອນ ທຳການຕັດ. ຈາກເຮົາຕັດເອົາສາກຫຼັງອອກເນາະ ຕັດເອົາສາກຫຼັງອອກ ທຳການ copy ທຳການ copy ເອົາມາໄວ້ໜ້າຕ່າງຂອງຕົວເຮົາຕັ້ງຄ່າໜ້າກະດາດຕົວນີ້. ເຮົາລອງເຮັດຕາມເບິ່ງ ທຳການຫຍໍ້ ທຳການຫຍໍ້ເສື້ອ ກໍຈະໄດ້ຢູ່ປະມານນີ້ເນາະ. ເຮົາຕັ້ງໃຫ້ມັນພໍດີກັບຂະໜາດທີ່ເຮົາ ອັນນີ້ເລີຍເນາະ ເພາະເຮົາຕັ້ງເຈ້ຍໄວ້ພໍດີລະ ຕັ້ງເຈ້ຍໄວ້ພໍດີລະ. ເອີ້ນວ່າ 3x4 ເຮົາຕັ້ງໄວ້ພໍດີລະ. 3x4 ທ່ານໃດສົນໃຈກໍລອງເຮັດຕາມເນາະ ລອງເຮັດຕາມ ໂດຍທີ່ວ່າເຮົາມີ Photoshop ແລ້ວກໍ ຫຼືວ່າເຮົາມີເຄື່ອງປິ່ນຂອງເຮົາເອງ ເຮົາບໍ່ຢາກໄປຫາ ສາມາດເຮັດດ້ວຍຕົວຂອງເຮົາເອງໄດ້ ງ່າຍໆ ແທນທີ່ວ່າເຮົາຊິໄປເສຍເງິນ ເຮົາບໍ່ຈຳເປັນຕ້ອງໄປເສຍເງິນກໍໄດ້ເນາະ. ຖ້າວ່າເຮົາມີ Photoshop ແລ້ວກໍລອງເຮັດເບິ່ງ. ມືໃໝ່ອາດຈະບໍ່ນຽນປານໃດເນາະ ມືໃໝ່, ແຕ່ສຳລັບຜູ້ໃດທີ່ເຄີຍຫຼິ້ນປະຈຳກໍ ຊິໄດ້ຮູບຢູ່ປະມານນີ້ ຊິໄດ້ຮູບຢູ່ປະມານ ຫຼັງຈາກເຮົາໄດ້ຮູບຕົວນີ້ແລ້ວ ທຳການລວມ ທຳການລວມເລເຢີ ທຳການລວມເລເຢີ ເຮົານີ້ບໍ່ຕ້ອງໄປກົດທຳການລວມເລເຢີເນາະ ກົດ Ctrl E ຕັ້ງໜ້າຂຶ້ນມາເປັນຂະໜາດຢູ່ 4 ຄູນ 6 60 ຄູນ 15 ຊິໄດ້ຢູ່ປະມານນີ້. ຫຼັງຈາກນັ້ນທຳການເອົາເລເຢີຕົວນີ້ເນາະ ປິດໄປກ່ອນ ປິດໄປ ບໍ່ຕ້ອງການກໍປິດໄປ. ຫຼັງຈາກນັ້ນກັອບເລເຢີຕົວນີ້ມາທີ່ເລເຢີຕົວນີ້ ກໍຊິໄດ້ຢູ່ປະມານນີ້ເນາະ ຢູ່ປະມານນີ້ ເປັນສາກຂາວ. ເຮົາຕ້ອງການປ່ຽນສາກຂາວກໍໄດ້ ເຮົາຕ້ອງການປ່ຽນເປັນສີຂາວ ການປ່ຽນສີອື່ນກໍໄດ້ ປ່ຽນສາກຫຼັງເພື່ອໃຫ້ມັນຕັດກັບ ຕ້ອງການເປັນສີຟ້າ ສີນີ້ກໍໄດ້ ເຮົາປ່ຽນເປັນສີນີ້ກໍໄດ້ ຫຼືວ່າເປັນສີອື່ນກໍໄດ້ ແລ້ວແຕ່ເຮົາຊິມັກ. ຫຼັງຈາກນັ້ນທຳການເນາະ ທຳການກັອບປີ້ເລເຢີ ລວມເລເຢີກັນ. ເອົາໄປຄືນ ເຮົາກໍຊິໄດ້ຮູບຢູ່ປະມານນີ້ເນາະ ທຳການລົບ ອັນນີ້ຄືຂະໜາດຮູບ 4 ຄູນ 6 4 ຄູນ 6. ອັນນີ້ເຮົາຈະປັນ ເຮົາຈະປິ່ນໃນນາມຂະໜາດແບບ ກໍຊິແບ່ງຕົວນີ້ຫັ້ນ ຖ້າວ່າເຮົາຊິແບ່ງແບບ ມັນກໍຊິຢູ່ທີ່ຢູ່ ເອີ້ນວ່າ 10 ຄູນ 15 ກໍຄື A4 ໜຶ່ງ ເຮົາຈະແບ່ງໄດ້ສີ່ສ່ວນປະມານ ໂດຍສະເລ່ຍ. ເຮົາຈະແບ່ງໄດ້ຢູ່ສີ່ສ່ວນ A4 ໜຶ່ງເນາະ A4 ໜຶ່ງຈະແບ່ງສີ່ສ່ວນ. ຈະແບ່ງຢູ່ສີ່ສ່ວນ A4 ໜຶ່ງ ທຳການກັອບປີ້ ປະມານນີ້ເນາະ. ກັອບປີ້ເລື້ອຍໆ ການກັອບປີ້ ສົມມຸດວ່າຕ້ອງການຫົກໃບ ເຮົາກໍເອົາແຕ່ສ່ຳນີ້ພໍ ການ 12 ໃບໂລໜຶ່ງ ເຮົາກໍເອົາປະມານນີ້. ອັນນີ້ຄືເອີ້ນວ່າເປັນການພິມບັດ ຫຼັງຈາກເຮົາໄດ້ ເຮົາກໍທຳການພິມເນາະ ທຳການພິມ. ອັນນີ້ຄືຂະໜາດ 4 ຄູນ 6 ນີ້ຄືຂະໜາດ 4 ຄູນ 6. ອັນນີ້ມັນຈະໄດ້ຢູ່ 12 ໃບເນາະ ຖ້າເຮົາບໍ່ຕ້ອງການ ເຮົາກໍທຳການລົບທີ່ເລເຢີນີ້ກໍໄດ້ເນາະ ທຳການລົບທີ່ເລເຢີນີ້. ອັນນີ້ຄືວ່າເປັນການເຮັດຮູບຕິດບັດ ໃນຂະນະທີ່ວ່າເຮົາຈະປິ່ນຜ່ານ Photoshop ມາເຖິງວ່າປິ່ນເນາະ ຕັ້ງເປັນຂະໜາດນີ້ເລີຍ ເຮົາສັ່ງປິ່ນນີ້ເລີຍເນາະ ເຮົາສັ່ງປິ່ນໄດ້ ມັນກໍຈະອອກມາໃນລະດັບນີ້. ຫຼັງຈາກນັ້ນ ຫຼັງຈາກເຮົາເລືອກຄ່າເບິດທຸກຢ່າງແລ້ວເນາະ ຫຼັງຈາກເຮົາຕັ້ງຄ່າໜ້າກະດາດຮຽບຮ້ອຍເບິດແລ້ວ ກໍທຳການສັ່ງວ່າປິ່ນ ມັນກໍຈະອອກມາເນາະ. ທ່ານໃດທີ່ເຮົາມີ Photoshop ແລ້ວເຮົາມີເຄື່ອງປິ່ນເປັນຂອງຕົວເອງ ເປັນລະບົບສີ່ສີກໍໄດ້ ຫຼືວ່າລະບົບຫົກສີກໍໄດ້ເນາະ ຫຼືວ່າເຮົາກໍຊື້ກະດາດໂຟໂຕ້ມາ ເຮົາກໍສາມາດເຮັດໄດ້ເດ້ເນາະ ເຮັດສຳລັບເຮັດຮູບຕິດບັດງ່າຍໆ. ວັນນີ້ກໍຂໍຈົບພຽງເທົ່ານີ້ ຂໍຄຳວ່າສະບາຍດີເນາະ.